ໂອເຄ ສະບາຍດີທຸກຄົນ. ມື້ນີ້ແສນດີກໍຈະມາສອນວິທີຖອນເງິນຈາກແອັບຂອງ IUX ໂດຍຕົງເນາະ ວ່າເຮົາຈະເຮັດແບບໃດ. ໂດຍສິ່ງທີ່ເຮົາຈະມີ ເຮົາກໍຄືເຂົ້າແອັບ IUX ເລີຍ ເປັນແອັບພລິເຄຊັນ. ຫຼັງຈາກນັ້ນໃຫ້ເບິ່ງບັນຊີວ່າເຮົາຈະເລືອກບັນຊີຕົວໃດໃນການຖອນ. ເມື່ອເຂົ້າມາໜ້ານີ້ຈະເຫັນປຸ່ມຖອນເງິນເນາະ ແລ້ວກໍມີປຸ່ມຝາກເງິນ. ແຕ່ໃນນີ້ແສນດີຈະມາຖອນເງິນໃຫ້ເບິ່ງ. ມີໃຫ້ເລືອກທະນາຄານ ກໍຄືທະນາຄານ BCEL. ທີນີ້ມັນຈະໃຫ້ໃສ່ຈຳນວນເງິນວ່າຂັ້ນຕ່ຳແມ່ນຖອນໄດ້ 3 ຫຼຽນ ແຕ່ແສນດີຈະຖອນ 8 ຫຼຽນ. ເຮົາຈະເບິ່ງຂໍ້ມູນວ່າມັນຖືກຫຼືບໍ່, ຄັນມັນຖືກແມ່ນໃຫ້ກົດສົ່ງ. ເມື່ອມັນເຂົ້າມາໜ້ານີ້ແລ້ວ ໃຫ້ເຮົາໄປເບິ່ງທີ່ Gmail ລະຫັດ OTP ແລ້ວເອົາລະຫັດ OTP ມາກອກໃສ່. ກໍຈະເປັນການດຳເນີນການສຳເລັດ. ລໍຖ້າຂໍ້ຄວາມມັນສົ່ງມາວ່າ ການດຳເນີນການສຳເລັດແລ້ວຫຼືບໍ່. ສິ່ງທີ່ແສນດີຢາກຈະບອກໃນການຖອນຜ່ານແອັບກໍຄື ມັນຢາກຊ້າແດ່ໜ້ອຍໜຶ່ງເນາະ ເພາະວ່າແສນດີໄດ້ຖອນໄປກະປະມານ 15 ຫຼື 20 ນາທີກວ່າຈະໄດ້ເງິນເຂົ້າ.